າມານຳກັນນະ. ມາເດີ ດຳນາເດີທຸກຄົນ. ນ້ອງພອນເພິ່ນກຳລັງທຳການດຳກະຈຸດກະຈຸດກະຈຸດເນາະ. ໄວກຳລັງໜ້າຮັກ ໄວໃສເຮີ້ຍນະ. ໄປໃຫ້ເນາະ ບັນຍາກາດຍາມແລງໆເນາະ ເຮົາມາດຳໄຮ່ດຳນາ ມາດຳນາຊ່ອຍສາວພອນ ຍິ້ມຫວານ. ຍິ້ມອັນໜຶ່ງ. ເອົ້າ ເມື່ອຍບໍ່ດຳນາ? ມ່ວນ. ສະບາຍດີເນາະ. ເອົາບໍ່ຜູ້ບ່າວມາດຳຊ່ອຍ? ເອົາເລີຍ. ມີແລ້ວບໍ່ຜູ້ບ່າວ? ໂສດ. ຍັງໂສດຄືເກົ່າເນາະ ເພິ່ນວ່າ. ຖ້າມີແບບວ່າຄົນຢາກມາຈີບໄດ້ຢູ່ບໍ່? ໄດ້. ໄດ້ແມ່ນບໍ່? ຍັງຢືນຢັນຄວາມໂສດຄືເກົ່າເນາະ. ໃກ້ຊິເຂົ້າຮຽນແລ້ວເນາະ. ປີນີ້ຮຽນ ມ.ໃດແລ້ວ? ບໍ່ຈັກເຂົາຕົວເອງຮຽນ ສົງໄສຢາກເອົາຜົວແລ້ວເນາະ. ບໍ່ບອກ ມັນເປັນຄວາມລັບ. ເຫັນ FC ຖາມວ່າ ນ້ອງພອນໂສດອີ່ຫຼີບໍ່? ເຂົາຖາມວ່າ ເຂົາຢ້ານເຈົ້າຂີ້ຕົວະເຂົາ. ໂສດອີ່ຫຼີ ບໍ່ໄດ້ຕົວະ. ໂສດແທ້ໂສດຈິງເນາະ ນ້ອງເພິ່ນຢູ່ຕາມພູເຂົາປ່າດົງເນາະ. ນີ້ກໍນາເປັນນາຂອງເພິ່ນເນາະ. ຂ້ອຍມາດຳນາຊ່ວຍເພິ່ນ ແລ້ວກໍມີໝານ້ອຍມານຳ. ຂ້ອຍກໍມາກັບໝານ້ອຍຂ້ອຍໂຕໜຶ່ງ ວ່າຊັ້ນເນາະ. ຜູ້ເຂົາເຈົ້າກຳລັງໄປ ຫັ້ນກໍເປັນແມ່ນ້ອງພອນເນາະ ເພິ່ນກຳລັງລົງໄປ ກຳລັງຫິ້ວກ້າໄປເນາະ. ບັນຍາກາດຍາມແລງໆກໍປະມານນີ້ເນາະ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນຊາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນເຮັດຄລິບຕໍ່ໄປແດ່. ດຽວນ້ອງອອນຊິໄປຖ່າຍຄລິບນ້ອງພອນເພິ່ນດຳນາເລີຍ ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງເພິ່ນແດ່ເດີທຸກຄົນ. ສາວໂສດ ປາໂທ ສາວງາມບ້ານປ່າ. ເຈົ້າງາມ ເຈົ້າງາມເນາະເຈົ້າເນາະ. ເຈົ້າກິນເຂົ້າກັບອີ່ຫຍັງ? ແຈ່ວປາແດກ. ກິນເຂົ້າກັບອີ່ຫຍັງແຕ່ລະມື້ຄືງາມແທ້ FC ວ່າ. ກິນເຂົ້າກັບແຈ່ວປາແດກ. ກັບແຈ່ວ. ກັບແຈ່ວ. ນ້ອງເພິ່ນກໍຊິພາລົງດຳນາເລີຍ ເຮົາກໍຊິດຳນາຊ່ອຍເພິ່ນເລີຍເນາະ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈເດີທຸກຄົນ. ເກີບກໍບໍ່ໃສ່ເນາະ ນ້ອງເພິ່ນເນາະ. ນ້ອງອອນກໍບໍ່ ດຳນາກໍບໍ່ທັນໄດ້ແລ້ວດອກເນາະ. ເຮົາກໍມາດຳນາຊ່ວຍນ້ອງເພິ່ນເລີຍ ແລ້ວກໍມາຖ່າຍຄລິບເລີຍ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງແດ່ເດີ. ນ້ອງກໍຍອດວິວກໍບໍ່ຄ່ອຍດີປານໃດ ເພາະວ່ານ້ອງມີລາຍໄດ້ເລັກນ້ອຍເນາະ. ນີ້ກໍເປັນບັນຍາກາດເນາະ ທົ່ງໄຮ່ທົ່ງນາເນາະ. ທາງຫຼັງກໍມີພູຜາ ເຫັດປວກກໍເກີດເດ້ທຸກຄົນ. ຝາກທຸກຄົນເບິ່ງແດ່ເດີ. ນ້ອງອອນຊິໄປເກັບເຫັດປວກ ກໍບໍ່ທັນໄດ້ເອົາລົງເນາະ ຄາດຳນາເນາະ. ຄລິບກໍບໍ່ໄດ້ຕັດ ເມື່ອຍໆເນາະທຸກຄົນເນາະ. ເປັນບັນຍາກາດເດີທຸກຄົນ. ຄັນນາກໍ ອູ້ ທຸກຄົນເບິ່ງ ຟ້າກໍຮ້ອງຢູ່ເນາະ ຄຶມຄ່ຳຄຶມຄ່ຳຢູ່. ເຂົາເຈົ້າກຳລັງຄາດນາ ບໍ່ທັນໄດ້ແລ້ວເນາະ. ສ່ວນຫຼາຍທາງບ້ານເຮົາ ເຂົາເຈົ້າກໍຊິໃສ່ເຂົ້າໜຽວເນາະ ບໍ່ມີເຂົ້າຈ້າວເນາະ. ບ້ານເຮົາບໍ່ກິນເຂົ້າຈ້າວເດີທຸກຄົນ ກິນເຂົ້າໜຽວ. ຄັນມາ FC ມາ ຄືວ່າມີຜູ້ໃຫຍ່ໃຈດີທາງຝັ່ງໄທ ຫຼືທາງເມືອງນອກມາ ກໍຕ້ອງໄດ້ກິນເຂົ້າໜຽວ ເພາະບ້ານເຮົາກິນເຂົ້າໜຽວເນາະ. ແບບວ່າສາມາດມາຫຼິ້ນມາທ່ຽວໄດ້ ກໍຂອບໃຈ FC ທາງ ເພາະວ່າທາງຝັ່ງໄທ ຫຼືທາງສະຫະລັດ ຫຼືທາງແຄນາດາ ກໍຂອບໃຈຫຼາຍໆທີ່ເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເນາະ. ກໍຝາກທຸກຄົນໃຫ້ກຳລັງໃຈນ້ອງເດີ. ຍອດວິວນ້ອງອອນກໍບໍ່ຄ່ອຍດີປານໃດເນາະ ໂທລະສັບນ້ອງກໍຊິເພແລ້ວເນາະ. ນ້ອງກໍເມື່ອຍເນາະ ບໍ່ຈັກຖ່າຍຄລິບແດ່ ບໍ່ຈັກຢາກດຳນາແດ່ ນ້ອງກໍສູ້ເນາະ ແລ່ນຫັ້ນແລ່ນນີ້ກໍເມື່ອຍເນາະ. ກໍເຮັດສ່ຳເຮັດໄດ້ເນາະ ແບບວ່າຄັນມີຄົນດູແລກໍຄືຊິດີວ່າຊະ. ນ້ອງອອນກໍເມື່ອຍເນາະ ເມື່ອຍ ເຫັນຫຼາຍຄົນກໍວ່າຊິມາ ກໍບໍ່ມີໃຜມາເນາະ. ຄັນມີຄົນມາກໍຄືຊິດີເນາະ ບໍ່ມີໃຜມາ ໃຜກໍຢ້ານແຕ່ວ່າ ໂອ້ ນ້ອງອອນມີຄູ່ແລ້ວ ຈັ່ງຊັ້ນຈັ່ງຊີ້. ກໍລອງມາເບິ່ງເດີທຸກຄົນເດີ ຊິໄດ້ຮູ້ວ່າໃຜເປັນໃຜເນາະ. ມາຫຼິ້ນມາທ່ຽວໄດ້ເດີທຸກຄົນ. ດຽວເຮົາຊິໄປຖ່າຍຄລິບນ້ອງພອນເພິ່ນດຳນາເລີຍມື້ນີ້ ວ່າຊິເປັນແນວໃດ. ກໍຂອບໃຈ FC ທຸກຄົນເດີທີ່ເບິ່ງໂຄສະນາເພື່ອນ້ອງອອນເນາະ. ກໍຂອບໃຈຫຼາຍໆທີ່ຮັກແພງກັນເດີທຸກຄົນ. ນ້ອງອອນກໍອ່ານທຸກຄອມເມັນ ບໍ່ວ່າ FC ຊິຄອມເມັນແນວໃດ ນ້ອງອອນກໍອ່ານເບິດເນາະ. ນີ້ກໍເປັນບັນຍາກາດເນາະ ຍາມແລງໆເນາະ. ມື້ນີ້ຝົນບໍ່ຕົກເລີຍມື້ນີ້ເດີທຸກຄົນເດີ. ໄປ ເຮົາຊິພາທຸກຄົນໄປຖ່າຍນ້ອງພອນເລີຍ. ນ້ອງພອນເພິ່ນກໍສາວໂສດແທ້ໆເດີທຸກຄົນ. ໃຜຢາກຮູ້ບ້ານເມືອງແຂວງເພິ່ນກໍສາມາດຄອມເມັນມາໄດ້ ຖາມນ້ອງກ່ຽວກັບຕົວນ້ອງກໍໄດ້ເນາະ. ເຈົ້າຄືບໍ່ລົງດຳນາ? ເຈົ້າຄືງອຍຢູ່ໂງ່ນຫີນ? ເມື່ອຍ. ເອົາບໍ່ຄົນໃຫ້ກຳລັງໃຈ. ອີ່ ເຂີນ ພໍແລ້ວກໍໄປວ່າຕິ. ລົງຕິ ເຂົາລົງເບິດລະພຸ້ນ. ພຸ້ນເຂົາລົງລະພຸ້ນ. ໃຫ້ກຳລັງໃຈເດີ ມື້ນີ້ເດີ ເຂົາມາໃຫ້ກຳລັງໃຈ ເຂົາບໍ່ໄດ້ມາແນວອື່ນເນາະ. ນ້ອງເພິ່ນກຳລັງທຳການແກະມັດກ້າຢູ່. ມື້ນີ້ດຳລະຈັກໄຮ່ເດີມື້ນີ້? ບໍ່ໄດ້ນັບ ສົງໄສຫຼາຍໆເຕີບເນາະ. ນີ້ເນາະ ປ້າໂທ ສາວນ້ອຍບ້ານປ່າ ຄືກຳລັງລຳ ນາ ເຮົາມານຳກັນເນາະ. ມາເດີ ມາດຳນາເດີທຸກຄົນ. ນ້ອງພອນເພິ່ນກຳລັງທຳການລຳກະຈຸດກະຈຸດກະຈຸດເນາະ. ໄວກຳລັງໜ້າຮັກ ໄວໃສເຮີ້ຍ. ຂ້ອຍໃຫ້ກຳລັງໃຈເດີ ສູ້ໆເດີ ຄືກັນ. ໃນລົດໄຖຊິໄຖເອົາຄົນ ຂ້ອຍໄດ້ເນາະ ບາດນີ້ ຫີນຫຼາຍເນາະ ມີແຕ່ຫີຫຼາຍ. ເຫັນບໍ່ ຄົນທາງເໜືອເຂົາ ຈາກເທື່ອທິດເທື່ອແດນເນາະ ທຸກຄົນ. ແບບວ່າຄັນມາກັບວິຖີຊີວິດຂອງບ້ານເຮົາກໍປະມານນີ້ເນາະ ບໍ່ຈັກສຽງລົດໄຖ ສຽງອີ່ຫຍັງແດ່ເນາະ ຈະເປັນໂຄມເນາະ. ກໍຂໍໂທດຂໍອະໄພ FC ຫຼາຍໆ ອາດຊິບໍ່ຊັດເຈນ ຕາມຊົນນະບົດເຮົາກໍປະມານນີ້ແຫຼະເນາະ. ເດີທຸກຄົນ ມືເພິ່ນ ມືຊ້າຍກໍຍັງວ່າງຢູ່ເດີ ຖ້າໜຸ່ມໆມາຈອງ ຖ້າຈິງໃຈກໍຝາກແຫວນມາສວມໄວ້ເດີທຸກຄົນ ວ່າຊັ້ນ. ສົມມຸດວ່າມີຜູ້ບ່າວຊື້ແຫວນໃຫ້ ເຈົ້າຊິເອົາບໍ່? ສ່ຳຫ້າຫຸ່ນນີ້ເນາະ ສອງຫຸ່ນກໍເອົາແລ້ວ ພອນວ່າ ຊື້ແຫວນມາໝັ້ນເພິ່ນເດີທຸກຄົນ. ນ້ອງເພິ່ນກຳລັງຕ້ອງການ ມືຊ້າຍກຳລັງວ່າງເດີທຸກຄົນເດີ. ນ້ອງເພິ່ນດຳນາກໍບໍ່ໄວປານໃດເນາະ ຫີນຫຼາຍ ຫີນມັນຫຼາຍເນາະ ຫີນມັນຫຼາຍແທ້ຫຼາຍວ່າ ຫຼາຍອີ່ຫຼີອີ່ຫຼໍເນາະ ແມ່ນຫຼາຍທຳມະດາ. ສ່ວນຫຼາຍມີແຕ່ຂີ້ຫີນເນາະ ນາເພິ່ນເນາະ ຫີນຫຼາຍໆ. ນ້ອງເພິ່ນກໍເມື່ອຍເລີຍເນາະ ຄືຊິເຈັບແລ້ວເນາະ ຫົວໂປ້ມືຫັ້ນເນາະ ແບບມັນຈິກລົງແລ້ວມັນທັງຂີ້ຫີນຫຍັງຫັ້ນເນາະ. ໂອ້ ຄືວ່າຝົນຕົກອີ່ຫຍັງກໍດຳເລີຍເນາະ ຝົນຕົກແດດອອກຟ້າຮ້ອງ ຟ້າຜ່າກໍແມ່ນດຳເລີຍເນາະທຸກຄົນເນາະ. ຊົນນະບົດເຮົາກໍ ໂອ້ ສູ້ຊີວິດອີ່ຫຼີ ອີ່ຫຼີ ເກີດຢູ່ຕາມຊົນນະບົດນີ້ກໍເປັນທຳມະດາເດ້ທຸກຄົນ ຂຶ້ນພູຂຶ້ນຜາ ຊີວິດຈິງເນາະ ຍິ່ງກວ່າລະຄອນ. ອັນນີ້ຄືຄວາມຈິງເນາະ ບາງຄົນອາດຊິບໍ່ເຊື່ອວ່າຢູ່ສະໜຸກສະບາຍ ບໍ່ແມ່ນເນາະ ຕາກແດດຕາກຝົນ ຝົນຕົກຟ້າຮ້ອງຟ້າຜ່າກໍແມ່ນໄດ້ດຳໄຮ່ດຳນາ ພາຍຸເຂົ້າສ່ຳໃດກໍແມ່ນໄດ້ດຳເນາະ ຈົນກວ່າຈະແລ້ວ ຄັນບໍ່ເຮັດກໍບໍ່ມີແນວກິນເນາະ. ອັນນີ້ຄືຄວາມຈິງເນາະ ເຮົາບໍ່ໄດ້ຂີ້ຕົວະຂີ້ຕົມອີ່ຫຍັງດອກ. ທາງພຸ້ນເຂົາກໍມາແຕ່ໄຮ່ແຕ່ສວນເນາະ ທຸກຄົນເຫັນຢູ່ບໍ່? ເຮົາກໍມາຕິດຕາມວິຖີຊີວິດນີ້ ກໍຄືເປັນຄອບຄົວຂອງນ້ອງພອນເພິ່ນເນາະ ມີພໍ່ມີແມ່ມີປ້າ ເຂົາເຈົ້າກໍເຂົ້າແຮງກັນມາດຳນາ ວ່າເຂົ້າແຮງກັນແຫຼະ ເຮົາກໍມາສົ່ງແຮງກັນປະມານນະ ໄປເອົາແຮງກັນແລ້ວກໍມາສົ່ງກັນນີ້ນະ. ກໍຄ່ອຍປັກໄປເນາະ ເພາະວ່າມັນອັນນັ້ນ ເຈົ້າຂອງຖ່າຍຄລິບກໍນັ່ງຈະເວີຢູ່ເນາະ ຄລິບອັນນັ້ນ ຜູ້ສາວໝວກລຳ ສະບາຍດີຜູ້ສາວ ສາວງາມບ້ານປ່າ ສາວສວຍບ້ານປ່າເນາະ. ຫຼັງສູ່ ບ້ານເຮົາເນາະ ບ້ານເຮົາກໍຄືບ້ານເຮົາຫັ້ນແຫຼະ ຫຼັງສູ່ຟ້າໜ້າສູ່ດິນ ບໍ່ວ່າຝົນຕົກແດດອອກຟ້າຮ້ອງ ຫຍັງກໍສູ້ໄປ ນີ້ຄືຄວາມເປັນຈິງ. ບ້ານນາເຮົາມີກິນ ເຂົາວ່າ. ມີແຟນ ອງເຮົາກໍຊິຂອບໃຈ ເຮົາຊິລົງດຳນາຊ່ວຍເຂົາເດີ. ຂອບໃຈທຸກຄົນເດີທີ່ມາຕິດຕາມ ແລະ ຊັບພອດນ້ອງສາວຄົນນີ້ຕະຫຼອດມາເນາະ. ນ້ອງອອນກໍດຳນາຊ່ວຍເຂົາ ນີ້ກໍຄ່ຳແລ້ວເນາະ ບັນຍາກາດຍາມແລງໆກໍປະມານນີ້ເນາະ. ທາງນີ້ກໍມີເປັນອ້າຍຂອງນ້ອງພອນ ເພິ່ນກຳລັງໄຖນາຢູ່ເນາະ. ເຮົາກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ຝາກທຸກຄົນກົດຕິດຕາມຊ່ອງນ້ອງອອນຊາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງເຮັດຄລິບຕໍ່ໄປ. ຝາກທຸກຄົນເບິ່ງໂຄສະນາເພື່ອນ້ອງແດ່ເດີ ເພື່ອນ້ອງອອນມີລາຍໄດ້ເລັກນ້ອຍ. ກໍຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈ ບໍ່ວ່າທາງຝັ່ງໄທ ຫຼື ທາງເມືອງນອກ ຂອບໃຈຫຼາຍໆເນາະ. ສຳລັບຄລິບນີ້ນ້ອງອອນກໍຂໍກ່າວຄຳວ່າສະບາຍດີ. ສະບາຍນະພອນ. ໂອ້ຍ.